ທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ຂອງບ່າວສີລັດ ໂອ້ ສູ່ຜູ້ສູ່ຄົນເນາະ ຊິເປັນ FC ຢູ່ຝັ່ງລາວ ຫຼືວ່າຢູ່ຝັ່ງໄທທຸກຄົນເນາະ ຫຼືວ່າຈະຢູ່ຕ່າງປະເທດເນາະ. ມື້ນີ້ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງບ່າວສີລັດຄືເກົ່າທຸກຄົນເນາະ. ມາພົບມາພໍ້ກັບບ່າວສີລັດໃນມື້ນີ້ ກໍຢູ່ທີ່ບ້ານຂອງສາວບົວທຸກຄົນເນາະ. ຫຼາຍໆຄົນກໍອາດຈະຮູ້ຈັກແລ້ວ ເພາະວ່າເພິ່ນນີ້ກໍເປີດໃຈມານີ້ກໍ ປ້າ ຫຼາຍປີແລ້ວທຸກຄົນເນາະ ປີ 2 ປີປະມານນີ້ແຫຼະເນາະ. ກໍມີບາງຄົນກໍສົງໄສວ່າເພິ່ນນີ້ມີຜົວແລ້ວບໍ່ ຫຼືວ່າຍັງບໍ່ທັນມີ ຫຼືວ່າແນວໃດເນາະ. ມື້ນີ້ທາງບ່າວສີລັດກໍມາເປັນສະພານໃຫ້ເນາະ ກໍຊິໄດ້ມາຖ່າຍເພິ່ນ ແລ້ວກໍອັບເດດເພິ່ນ ວ່າຄວາມຈິງແລ້ວເພິ່ນມີຜົວແລ້ວຫຼືຍັງເນາະ ຫຼືວ່າຍັງໂສດຢູ່ ຫຼືຖ້າຫາກວ່າຜູ້ໃດສົນອົກສົນໃຈເພິ່ນກໍຢາກທຳຄວາມຮູ້ຈັກ ກໍເບິ່ງໃນຄລິບນີ້ກ່ອນເນາະ ວ່າຈະມີຄູ່ຄອງແລ້ວຫຼືຍັງທຸກຄົນເນາະ. ກໍຊິບໍ່ເວົ້າຫຼາຍຢ່າຫ່າງ ກໍຊິພາພໍ່ແມ່ພີ່ນ້ອງ ແລ້ວກໍ FC ໝູ່ຄູ່ສູ່ຄົນນີ້ແຫຼະເນາະ ເຂົ້າໄປໂອ້ໄປລົມກັບສາວບົວຂອງເຮົາຄົນນີ້ກັນເລີຍທຸກຄົນເນາະ. ໄປ ກໍມາຫາທາງຜູ້ສາວເພິ່ນເນາະ. ໂດຍ. ຫຼາຍຜູ້ຫຼາຍຄົນກໍຊິຄຸ້ນເຄີຍວ່າຊັ້ນໆເນາະ. ໂດຍ ສະບາຍດີເດີ. ສະບາຍດີເດີ. ສະບາຍດີ. ໂດຍ ສະບາຍດີເນາະ. ໂດຍ ມື້ນີ້ກໍເຂົ້າພ້ອມກັນເນາະ ທີມງານເຮົາ. FC ເພິ່ນກະ FC ໃໝ່ FC ເກົ່າເນາະ ເພິ່ນກະຄືຊິຢາກຮູ້ຊື່ສຽງນາງນາມເນາະ. ແນະນຳໂຕເບິ່ງດູ. ແນະນຳແນວໃດ ກະ ຊື່ ກະຄືແບບ ຊື່ຈັ່ງໃດ ຄົນເກົ່າຫຼືວ່າຄົນໃໝ່? ໂດຍ ຄົນເກົ່າເພິ່ນກະຊິຮູ້ເນາະ. ໂດຍ. ອັນຂ້ອຍກະເປີດໃຈມາດົນແລ້ວ. ໂດຍ ມີ 2 ປີແລ້ວ. ຕອນເປີດແລກໆກະຊິມີຄຸຍຢູ່ ພໍຢູ່ໆກະແບບເພິ່ນງຽບຫາຍໄປ. ເທື່ອກະເຂົ້າໃຈກັນ ແບບບາງເທື່ອກະບໍ່ເຂົ້າໃຈກັນ. ເຮົາກະ ບາງເທື່ອເຮົາກະແບບ ຄັນບໍ່ເຂົ້າໃຈກັນ ເຮົາກະຊິບອກວ່າ ມີຜູ້ບ່າວແລ້ວ ຕັດໃຈໄປຊິໂລດ. ເວົ້າຕັດໄປເລີຍ. ແມ່ນ. ຕັດບັນຫາໄປເລີຍເນາະ. ແມ່ນ. ເພິ່ນຈັ່ງຊິບໍ່ໄດ້ທັກມາຫາເຮົາອີກເນາະ. ແມ່ນ. ຈັ່ງບໍ່ໄດ້ຄຸຍຫຍັງກັນຫັ້ນນະ. ສຳລັບ FC ໃໝ່ຢາກຮູ້ຊື່ ທາງເຈົ້າມີຊື່ວ່າແນວໃດ? ຊື່ບົວ. ສາວບົວ. ໂດຍ. ອາຍຸ? 32. ອາຍຸ 32 ແລ້ວບໍ? ໂດຍ. ເຄີຍມີຄອບຄົວແລ້ວ? ເຄີຍມີ. ເຄີຍເນາະ. ໂດຍ. ມີລູກມີຫຍັງບໍ່? ມີລູກສອງຄົນ. ແຕ່ວ່າລູກເພິ່ນນີ້ຄືຊິໃຫຍ່ເບິດແລ້ວ ກໍເບິ່ງແມ່ນບໍ່? ເປັນສາວແລ້ວ. ນັ້ນເດ້ ເປັນໝູ່ແມ່. ຈັກປີກໍຜູ້ກົກນະ? 16. ໂອ້. ກຳລັງວ່າເປັນສາວຂຶ້ນໃໝ່. ຜູ້ທີສອງນີ້ຊະ? ທີສອງ 14. ໂອ້ 16 ຫ່າງກັນ 2 ປີເນາະ. ໂດຍ. ເປັນສາວເບິດແລ້ວເນາະ. ໂດຍ. ແຕ່ວ່າສາວບົວນີ້ເປັນແມ່ຮ້າງບໍ່ ຫຼືແມ່ໝ້າຍ? ແມ່ຮ້າງ. ແມ່ຮ້າງເນາະ. ໂດຍ. ຢູ່ເປັນໂສດມາດົນປານໃດແລ້ວນີ້? ໂອ້ຍ ຫຼາຍປີແລ້ວແຫຼະ. ຫຼາຍປີ. ໂດຍ. ຄືວ່າເປີດໃຈມານີ້ກໍເຂົ້າ 2 ປີແລ້ວແມ່ນບໍ່? ໂດຍ. ກໍຍັງບໍ່ທັນມີຄູ່ຢູ່? ຍັງ ກໍມີແຕ່ແບບເປີດໃຈແລກໆ ກໍມີຄຸຍ ມີຫຍັງ ກໍມີ ມີຄົນຄຸຍ ມີຄົນລົມເນາະ. ແມ່ນ. ໂອ້. ແຕ່ຕອນນີ້ກໍບໍ່ມີແຕ່ດົນແລ້ວ. ໂອ້. ເກືອບຊິຮອດປີແລ້ວແຫຼະ. ຢູ່ເປັນໂສດມານີ້? ໂດຍ. ແບບບໍ່ໄດ້ຄຸຍໃຜຫັ້ນນະ. ໂອ້ ເປັນໃດ ບໍ່ມີຄົນຄຸຍບໍ່ ຫຼືວ່າບໍ່ຢາກຄຸຍນະ? ກະບາງຄົນກະທັກໄປທັກມາກະແບບເຂົາງຽບໄປເອງຫັ້ນນະ ກະບໍ່ຮູ້ສາເຫດວ່າເພິ່ນເປັນອີ່ຫຍັງ. ເຮົາບອກໃນແບບການຄອບຄົວຂອງເຮົາວ່າເປັນແນວນີ້ ເຮົາມີລູກຈັກຄົນຈັກຄົນ ອະໄລຫັ້ນນະ. ໂອ້ ແບບສະໄຕແບບວ່າເຮົາບອກໄປແລ້ວ ແລ້ວກະຮູ້ແລ້ວເຂົາງຽບໄປປະມານນີ້ບໍ່? ໂດຍ. ກະສະແດງວ່າເຂົາຮັບເຮົາບໍ່ໄດ້ເນາະ. ໂດຍ. ໂດຍ ໂດຍ ໂດຍ. ເປັນແລ້ວ ເປັນຈັ່ງໃດມື້ນີ້ ໄດ້ອອກມາເປີດໃຈຈັ່ງຊີ້ນະ ຄືຢາກຫາຄູ່ອີກແມ່ນບໍ່? ໂດຍ. ກະຕອນແລກກະຄືແບບລົມກັນໄປກ່ອນຫັ້ນນະ. ໂດຍ. ຄືຖ້າລົມກັນເຂົ້າໃຈກັນ ມັນກະບໍ່ຍາກ. ບໍ່ຍາກ. ອໍ. ໂດຍ. ແຕ່ວ່າຄວາມພ້ອມນີ້ມີແລ້ວແມ່ນບໍ່? ແມ່ນ ພ້ອມຕະຫຼອດ. ພ້ອມຕະຫຼອດເນາະ. ໂດຍ ແຕ່ບໍ່ມີຜູ້ເຂົ້າມາຊື່ໆ. ເອີ້ນວ່າມີຜູ້ເຂົ້າມາແລ້ວກໍຕ້ອງມີຜູ້ທີ່ເຂົ້າໃຈເຮົາເນາະ. ໂດຍ. ເຮົາຈັ່ງຊິພ້ອມ ແລ້ວກໍຈັ່ງຊິແບບກ້າຝາກຊີວິດເຮົາໄວ້ກັບເພິ່ນເນາະ. ແມ່ນ ແມ່ນ ເພາະວ່າເຮົາກໍມີລູກສອງຄົນ ຜູ້ຍິງຫັ້ນນະ ເຮົາກໍແບບຢ້ານຄືໃນຂ່າວອີ່ຫຍັງແຫຼະ ກ່ອນເຮົາຊິເອົາໃດກໍ ໂດຍ. ຄືເຫັນໃນຄລິບແລ້ວກໍຢ້ານ ຄິດໃສ່ຕົວເອງນຳເນາະ. ແມ່ນ. ຖ້າເກີດວ່າຢາກສ້າງຄອບຄົວນີ້ ຕ້ອງໄດ້ເລືອກບໍ່ ຕ້ອງເປັນຄົນໄທ ຄົນລາວ ຫຼືວ່າຄົນທາງໃດນີ້ນະ? ຄົນຫຍັງກໍໄດ້ ຂໍໃຫ້ເພິ່ນເຂົ້າໃຈເຮົາ ເປັນຄົນດີ ເປັນຄົນດຸໝັ່ນຂະຫຍັນ ແຄ່ນັ້ນ. ຢ່າງທີ່ເລື່ອງກໍຄືແບບໃຫ້ເຂົ້າໃຈເຮົາ ແບບບໍ່ງີ້ເຫງົ້າຫັ້ນນະ ບາງຄົນກໍງີ້ເຫງົ້າແຮງ. ງີ້ເຫງົ້າ ເອົາແຕ່ໃຈເຈົ້າຂອງບໍ່? ແມ່ນ. ໂອ້. ແສດງວ່າເຄີຍເຈີມາແລ້ວ. ເຄີຍເຈີມາທຸກຮູບແບບ ໂລກຈິດກໍເຄີຍເຈີໄດ໋. ໂລກຈິດກໍເຈີ. ແມ່ນ. ຄຳວ່າໂລກຈິດນີ້ ມັນໄປທາງດ້ານໃດ ໂລກຈິດນີ້? ມັນກໍແບບ ຢາກເປີດກ້ອງ ຢາກໃຫ້ ຂໍອະນຸຍາດ ຢາກມີເພດສຳພັນທາງ ອອນລາຍ. ແມ່ນ. ເນາະ. ວ່າງ່າຍຄືຢາກໃຫ້ເຮົາເປີດນັ້ນເປີດນີ້ໃຫ້ເບິ່ງ. ແມ່ນ. ໂອ້ ແມ່ນ ໂລກຈິດກໍສ່ວນຫຼາຍມີແຕ່ວ່າພວກນີ້ທຸກຄົນເນາະ. ໂດຍ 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 ໂດຍ. ເຈີຫຼາຍບໍ່ຄົນແບບນີ້? ກໍເຈີປະມານສອງສາມຄົນ. ເປັນຄົນທາງໃດ ຄົນລາວເຮົານີ້ບໍ່? ຄົນໄທ. ເປັນຄົນໄທທັງນັ້ນເລີຍ. ແມ່ນ. ໂອ້ ເອົາ ຄືວ່າແລ້ວເຮົາກໍໄປຊ່າງເນາະ. ໂດຍ. ຮູ້ໜ້າບໍ່ຮູ້ໃຈເນາະ. ແມ່ນ. ພໍຮູ້ເຮົາກໍຖອຍ ແມ່ນ ປະມານນີ້ແຫຼະ. ຫຼາຍຄົນຫຼາຍເປັນເນາະ. ແຕ່ປັດຈຸບັນນີ້ຄືທາງເຈົ້ານີ້ບໍ່ໄດ້ໂອ້ລົມກັບໃຜເນາະ? ບໍ່. ກະແສດງວ່ານີ້ຄວາມພ້ອມນີ້ເຕັມ 100 ຢູ່ແລ້ວ. ໂດຍ. ຖ້າວ່າຜູ້ບ່າວຢາກທຳຄວາມຮູ້ຈັກ ຄືທາງເຈົ້າກໍມີທາງຕິດຕໍ່ໃຫ້ຄັກແນ່ບໍ່? ໂດຍ ມີຄືເກົ່າ. ກະຖືວ່າແຈກແລະປົກກະຕິເນາະ. ໂດຍ. ບໍ່ປິດບັງອີ່ຫຍັງເນາະ? ບໍ່. ແຕ່ຄົນທີ່ຊິເຂົ້າມາຫານີ້ເນາະ ເລື່ອງອາຍຸອີ່ຫຍັງຂອງເພິ່ນນີ້ ເຈົ້າຕ້ອງຈຳກັດບໍ່? ກະຕ່ຳກວ່າ 60 ລົງມາ. ເອົາງ່າຍແບບວ່າສຸດກໍ 60 ເນາະ. ໂດຍ. 60 ລົງມາຮອດ ໂດຍ. ອາຍຸສ່ຳກັນໄດ້ແມ່ນບໍ່? ສ່ຳກັນບໍ່? ສ່ຳກັນນີ້ກະເບິ່ງກ່ອນເດີ ເບິ່ງກ່ອນ ເພາະວ່າບໍ່ມັກຄົນແບບອາຍຸນ້ອຍກວ່າຫັ້ນນະ ແລ້ວກະບໍ່ມັກອາຍຸສ່ຳກັນ. ໂອ້. ມັກອາຍຸຫຼາຍກວ່າ ປະມານລື່ນຈັກ 2-3 ປີກະດີຫັ້ນນະ. ລົງມາຮອດ 35 ຊະເນາະ. ໂດຍ. ປະມານນີ້ຄືສາວບົວອາຍຸ 32 ເນາະ. ໂດຍ. ໂດຍ ໂດຍ. ໂດຍ. ມັກຄົນອາຍຸຫຼາຍ ເປັນຈັ່ງໃດຄືບໍ່ມັກຄົນອາຍຸຫຼາຍ? ກະບາງຄົນກະແບບເຂົ້າໃຈເຮົາ ເດັກນ້ອຍນີ້ຢ້ານແບບບໍ່ເຂົ້າໃຈ ແລ້ວກະຜິດແລວກັນຫັ້ນນະ ເອົາກັນໄປ. ເອົາໄປມາຊິໄປເອົາໃຈເຂົາອີກເນາະ. ແມ່ນ. ມັນຊິກັບກັນເນາະ. ແມ່ນ ມັກເອົາໃຈເດັກນ້ອຍ. ແຕ່ເລື່ອງບຸກຄະລິກໜ້າຕາເພິ່ນນີ້ເດ້ ຕ້ອງເພີເຟັກບໍ່ ຕ້ອງຫຍັງບໍ່? ບໍ່ ຂໍພຽງແບບເຂົ້າວັດເຂົ້າວາໄດ້. ເຂົ້າວັດເຂົ້າວາໄດ້. ກໍບໍ່ແມ່ນວ່າຖ້າຫຼໍ່ຫຼາຍກໍບໍ່ເອົາເດ້. ຢ້ານຄົນມາຍາດຫັ້ນນະ. ຫຼໍ່ເພິ່ນຊິວ່າເຈົ້າຊູ້ ຄົນມັກຫຼາຍເນາະ. ແມ່ນ. ເອົາແບບຜູ້ດີຜູ້ງາມ ຫຼືເໝາະສົມກັບຕົວເຮົາດີກວ່າເນາະ. ແມ່ນ ແມ່ນ. ໂດຍ. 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 ກໍເວົ້າໄປແຫຼະທຸກຄົນເນາະ ບາງທີຄົນຫຼໍ່ອີ່ຫຼີມາມັກ ຫ້ວຍ ກໍເວົ້າບໍ່ໄດ້ເດ້. ມີຫຼາຍແບບເນາະ. ໂອ້ຍ. ໂດຍ. ຖ້າວ່າສາວບົວມີຄອບຄົວໃນຮອບນີ້ນີ້ ໄປສ້າງສານຳສາມີໄດ້ບໍ່? ກະຖ້າໃຫ້ໄປນີ້ກະແບບຕ້ອງຄຸຍກັນກ່ອນ ແຕ່ວ່າໃນໃຈກະແບບ ຖ້າໃນໃຈຄືຂ້ອຍຫາ ຄືແບບໄປນຳບໍ່ໄດ້ ຖ້າໄປຫານີ້ໄດ້ຢູ່ ໄປປະມານເດືອນໜຶ່ງນີ້ໄປໄດ້ 2 ອາທິດຈັ່ງຊີ້. ເພາະວ່າເຮົາຄາລູກຄາແມ່ຫັ້ນນະ ບໍ່ມີໃຜເບິ່ງ. ໂອ້. ໂດຍ. ໂດຍ. ປັດຈຸບັນນີ້ທາງເຈົ້ານີ້ອາໄສຢູ່ຈັກຄົນຊະ? ສີ່ຄົນ. ສີ່ຄົນເນາະ. ໂດຍ. ໂອ້ ມີແມ່. ໂດຍ. ໂອ້ ເພິ່ນໄດ້ຈັກປີແລ້ວ ອາຍຸເພິ່ນນີ້? 60 ກວ່າ 64 65. 4 65. ໂດຍ. ອັນນີ້ກໍຄືສາເຫດທີ່ວ່າໄປຢູ່ພຸ້ນບໍ່ໄດ້ເນາະ. ໂດຍ. ໄປຢູ່ເປັນ ໄປປັກຫຼັກບໍ່ໄດ້ວ່າງ່າຍເນາະ. ແມ່ນໆ ໝາຍເຖິງວ່າ ກໍສາເຫດແນວນີ້ແຫຼະທີ່ແບບ ຄືບໍ່ໄດ້ຜົວ ຄືບໍ່ໄດ້ເນື້ອຄູ່ຫັ້ນນະ. ສະແດງວ່າເຈີແຕ່ວ່າຄົນຢາກໄດ້ໄປຢູ່ນຳແມ່ນບໍ່ນີ້? ແມ່ນ ຄືແບບໄປສ້າງໄປສານຳເພິ່ນຊີ້. ຄຸຍ ໄປບໍ່ໄດ້ ແລ້ວຄຸຍທີ່ຜ່ານມາກໍມີແຕ່ໜຸ່ມໄທນຳບໍ່? ກໍໜຸ່ມເມືອງນອກກໍມີຢູ່ສອງຄົນ. ແລ້ວກໍຄຸຍກັນໄປຄຸຍກັນມາກໍຈັກແນວໃດ ເພິ່ນກໍງຽບໄປຫັ້ນນະ. ອໍ ເພິ່ນເປັນຄົນງຽບກ່ອນ. ໂດຍ. ໂດຍທີ່ວ່າເພິ່ນບໍ່ໄດ້ບອກອີ່ຫຍັງເຮົາບໍ່? ບໍ່. ງຽບໄປເລີຍ. ແຕ່ຄົນໜຶ່ງນີ້ບອກເຮົາວ່າເຮົາເອົາແຕ່ໃຈ. ບໍ່? ໂດຍ. ເອົາແຕ່ໃຈ ບາດນີ້ຢາກຮູ້ເລີຍເດ້ ເປັນແບບໃດບາດນີ້? ກໍຄືບໍ່ຮູ້ ອັນແບບເພິ່ນ ເຮົາເນາະ ຄັນເຮົາໄດ້ຄົບໃຜ ເຮົາຄຸຍກັບໃຜ ກໍຄືແບບວ່າເຮົາຢາກຮູ້ວ່າເພິ່ນເຮັດອີ່ຫຍັງຫັ້ນນະ. ອໍ ເຮົາກໍທັກຫາເພິ່ນ ແຕ່ວ່າປະມານ 2-3 ມື້ເພິ່ນຈັ່ງຕອບແບບຊີ້ຫັ້ນນະ ເຮົາກໍຄິດແລ້ວເນາະ. ໂອ້ ເຮົາກໍເລີຍແບບ ຖ້າບໍ່ຕອບຂ້ອຍນີ້ ຄືຂ້ອຍຕັດອອກເລີຍເດ້ ຂ້ອຍບໍ່ອັນນັ້ນເລີຍເດ້. ໃຫ້ໂອກາດໄດ້ແຄ່ມື້ດຽວບໍ່ຕອບ ກໍຄິດວ່າເພິ່ນຄາວຽກ ອັນນີ້ 2-3 ມື້ ອ່ານຢູ່ແຕ່ວ່າບໍ່ຕອບຫັ້ນນະ ມັນຄືອີ່ຫຍັງຫັ້ນນະ. ອໍ ຈຸດໜັກກໍຄືອ່ານແລ້ວບໍ່ຕອບນີ້ແຫຼະເນາະ. ແມ່ນ. ເຈົ້າບໍ່ມີເວລາຕອບຂ້ອຍ ແຕ່ເຈົ້າມີເວລາອ່ານຂ້ອຍເນາະ. ແມ່ນ. ຄືຄວາມໝາຍຖ້າອ່ານແລ້ວຕ້ອງຕອບເນາະ. ໂດຍ. ຄັນຄາວຽກກໍແຄ່ພິມບອກວ່າ ອ້າຍເຮັດວຽກຢູ່ ແຄ່ນັ້ນກໍຈົບແລ້ວ. ແຄ່ບອກໃຫ້ເຮົາຮູ້ເນາະ. ແມ່ນ. ເຮົາແຄ່ຢາກຮູ້ວ່າຕອນນີ້ເນາະ ເຮັດຫຍັງຢູ່ ເຮັດຫຍັງກໍວ່າກັນໄປ ກໍບອກເຮົາກໍຄືຈົບເນາະ. ໂດຍ. ກໍຄືເປັນເລື່ອງປົກກະຕິຫັ້ນແຫຼະເນາະ ຖ້າວ່າເຮົາຄົບກັບໃຜແລ້ວ ເຮົາກໍຢາກຮູ້ເນາະ ເພິ່ນເຮັດຫຍັງຢູ່ ກິນເຂົ້າກິນນ້ຳແລ້ວບໍ່ເນາະ. ແມ່ນ. ຄັນຄາວຽກກໍແຄ່ບອກເຮົາ ເຮົາກໍໃຫຍ່ແລ້ວກໍເຂົ້າໃຈເພິ່ນເນາະ. ເຮົາກໍບໍ່ຊິແບບເຊົາຊີ້ຫັ້ນນະ. ໂດຍ ໂດຍ ໃນທາງສາວບົວນີ້ແບບບໍ່ມັກຜູ້ຊາຍແບບໃດສາວບົວ? ກະບໍ່ມັກຜູ້ຊາຍທີ່ແບບຂີ້ຕົວະ. ຂີ້ຕົວະເນາະ. ໂດຍ ແລ້ວກໍ ມີຫຍັງກະໃຫ້ເວົ້າຄວາມຈິງຫັ້ນນະ. ຮັບບໍ່ໄດ້ຫຼືຮັບໄດ້ກໍຈັ່ງວ່າກັນທີຫຼັງເນາະ. ແມ່ນໆ. ແມ່ນ. ໂດຍ ໃຫ້ບອກກັນຕົງໆມາເລີຍເນາະ. ແມ່ນໆ. ເປີດໃຈຄຸຍກັນວ່າຊັ້ນຊະເນາະ. ແມ່ນ. ໂດຍ ຄືແບບວ່າເລື່ອງໜ້າຕາຫຸ່ນຫ້ອຍອີ່ຫຍັງເພິ່ນກະໄດ້ເບິດແມ່ນບໍ່? ໂດຍ. ທຳມະດາຄົນເຮົາເນາະ. ໂດຍ. ຄືເຈົ້າກໍເປີດໃຈມານີ້ກໍເກືອບ 2 ປີ ຫຼາຍຄົນກໍວ່າເຈົ້ານີ້ມີລູກມີຜົວໄປແລ້ວແຫຼະເພິ່ນວ່າ. ໂດຍ. ມີແຕ່ລູກເນາະ. ລູກນະມີ. ລູກນະມີ. ເພິ່ນນະ FC ບາງຄົນເພິ່ນກະໃຫ້ມາຫາເດ້ ຖາມຂ່າວຢູ່ ເພາະວ່າເພິ່ນເຫັນຄລິບເນາະ ເພິ່ນອາດຈະເຫັນຄລິບເກົ່າຫັ້ນແຫຼະ ອາດຈະມີ FC ເພິ່ນເບິ່ງແລ້ວມັນເດ້ງຂຶ້ນມາເນາະ. ໂດຍ. ກໍເລີຍວ່າໃຫ້ມາຖາມຂ່າວແດ່ ເອົາຜົວແລ້ວບໍ່ ເພິ່ນວ່າ. ອາດຈະ ຄົນເຮົາເນາະ ບາງຄົນກະເຫັນເຮົາໄປກັບແບບຜູ້ບອກຜູ້ບ່າວ ກະຄິດວ່າເຮົາມີຜົວແລ້ວ. ເພາະຕາມພາສາຄົນໂສດເນາະ ບາງເທື່ອເຮົາແບບຫາເຂົາເຈົ້າເນາະ ພາເຮົາໄປຫັ້ນໄປນີ້ນະ ຄົນໃນບ້ານນີ້ແຫຼະ ເປັນຜູ້ຊາຍຫຍັງຊີ້ຫັ້ນນະ ເຂົາກະເຂົ້າໃຈຜິດ ກໍແລ້ວແຕ່ເຂົາ ເຂົາວ່າ. ມັນຄວາມຄິດຂອງເຂົາເຈົ້າເນາະ. ຕ້ອງຖາມກ່ອນເນາະ. ບາງຄົນນີ້ກໍແບບຄົນເຮົາບໍ່ຈັກເຮົາເນາະ ແບບເຮົາໄປກັບນ້ອງຊາຍ ເຂົາວ່າເປັນຜົວກໍມີເດ້ ຄົນທີ່ບໍ່ຮູ້ເຮົານະ. ໂດຍ ແມ່ນ ແຕ່ວ່າອັນນີ້ ຄັນມີນີ້ ຊຸມເຈົ້າກໍເຫັນແລ້ວເນາະ ເພາະວ່າຂະໜາດລີ້ມາ ຂ້ອຍຍັງບໍ່ຮູ້ເລີຍ ຂ້ອຍຍັງຕົກໃຈເລີຍ. ຄັນເວົ້າອີກເລື່ອງ ຖ້າວ່າມີຜົວເນາະ ມັນກໍຊິບໍ່ນັ່ງມາຖ່າຍຄລິບບໍ່ ຫຼືວ່າເປີດໃຈໃຫ້ຜູ້ຊີ້ ມັນກໍບໍ່ໄດ້ດອກເນາະ. ແມ່ນໆ. ຜົວຊິຍອມບໍ່ ເຫັນເມຍມາເປີດໃຈໃຫ້ຜູ້ບ່າວຊີ້ເນາະ? ເຂົາກໍບໍ່ຍອມດອກ. ນັ້ນແຫຼະ ໂດຍ ຜົນເສຍອອກມາກໍຄືຜົວ ເຂົາຊິວ່າໃຫ້ຜົວແລ້ວເນາະ. ແມ່ນ. ໃຫ້ອີກແຫຼະທຸກຄົນເນາະ ບາງຄົນກໍຢາກຮູ້ ກໍຄືມື້ນີ້ກໍໄດ້ຮູ້ແລ້ວແຫຼະວ່າມີຫຼືບໍ່ມີເນາະ. ຄືມາຊິໄດ້ເຫັນຫຍັງ ເຫັນເພິ່ນກັບລູກເພິ່ນເນາະ. ໂດຍ. ໂດຍ ແບບຄົນທີ່ຊິເຂົ້າມາຫາສາວບົວນີ້ ຖານະເພິ່ນນີ້ເຈົ້າຈຳກັດບໍ່? ບໍ່ ຂໍແຄ່ແບບເພິ່ນຮູ້ຈັກທຳມາຫາກິນນະ ຂ້ອຍບໍ່ຕິວ່າຄົນທຸກຄົນຍາກ ແບບຂໍແຄ່ເພິ່ນຮູ້ຈັກທຳມາຫາກິນ ດຸໝັ່ນ. ດຸໝັ່ນ ຂະຫຍັນຫາເນາະ. ໂດຍ. ເຖິງຈະບໍ່ມີ ແຕ່ກໍບໍ່ນອນລ້າ ຫາທຸກວິທີທາງເນາະ. ແມ່ນ. ເພາະວ່າເຮົາຕ້ອງໃຫ້ກຸ້ມລູກກຸ້ມເມຍ. ແມ່ນ. ເນາະ. ໂດຍ ໂດຍ ທຸກຄົນເນາະ ເລື່ອງຖານະເພິ່ນບໍ່ໄດ້ວ່າຊິຕ້ອງລວຍລົດຫຼູຫຍັງມາກມາຍເນາະ ຂໍໃຫ້ເພິ່ນຂະຫຍັນ ຖ້າຂະຫຍັນນີ້ມີແນ່ນອນມື້ລວຍເນາະ. ໂດຍ. ມີກໍພໍຢູ່ພໍກິນ. ນັ້ນແຫຼະ ບໍ່ຂາດບໍ່ເຂີນໃນແຕ່ລະມື້ເນາະ. ໂດຍ. ແຕ່ວ່າສາວບົວກໍພ້ອມທີ່ຈະຈັບມືສ້າງສາໄປກັບເພິ່ນໄດ້ຕິເນາະ. ໂດຍ. ຄັນວ່າໃນກໍລະນີທີ່ວ່າເພິ່ນຢາກມາຫາຮອດເຮືອນຮອດຊານເດ້ ສາວບົວ? ກໍມາໄດ້. ມາໄດ້ເນາະ. ໂດຍ. ຕັ້ງແຕ່ເປີດໃຈຫາຄູ່ມານ້ອງ ແບບມີບໍ່ຄົນມາຫາຮອດເຮືອນ? ກໍມີແຕ່ອ້າຍຮັກທີ່ເພິ່ນເຮັດເຮືອນນີ້ໃຫ້. ໂອ້ ເຮັດເຮືອນຫຼັງນີ້ແມ່ນບໍ່? ແມ່ນ ສຸຊິດພາມາ ທີ່ອັນເພິ່ນມາອາເມລິກາ ເພິ່ນຢູ່ອາເມລິກາ. ອໍ ໄດ້ມາເທື່ອໜຶ່ງ. ຢູ່ໄກເນາະ. ກໍມີ FC ຄົນໄທທີ່ແຕ່ດົນແລ້ວ ຕັ້ງແຕ່ເຮືອນຍັງບໍ່ແລ້ວຕອນນັ້ນ. ໂອ້ ເຄີຍມາຢ້ຽມມາຢາມຢູ່ເນາະ. ໂດຍ. ໂດຍ ກໍມີຢູ່ບໍ່ ອັນສາວບົວ ຜູ້ບ່າວຊວນໄປທ່ຽວຢູ່ຝັ່ງໄທນີ້? ບໍ່ມີ. ມີແຕ່ຊວນໄປຢູ່ນຳ ແລ້ວກໍໄປຕັດອ້ອຍ. ມີແຕ່ຊວນໄປຕັດອ້ອຍ. ໂດຍ. ໄປຢູ່ນຳຢູ່ຕັດອ້ອຍ. ໂດຍ. ແຕ່ຖ້າວ່າຄຸຍກັນແລ້ວມັກກັນອີ່ຫຼີແຫຼະ ຖ້າເພິ່ນຊວນໄປແບບນັ້ນກໍຊິໄປຢູ່ບໍ່? ກໍຄືຊິບໍ່ໄປດອກ ເພາະວ່າຢູ່ບ້ານເຮົາກໍບໍ່ໄດ້ໄປນະ ອັນຂ້ອຍພັດແບບຖະໜັດຄ້າຂາຍມາກວ່າ ຈະບໍ່ຖະໜັດໄປຕັດອອກຕັດອ້ອຍກ່ຽວເຂົ້ານີ້ບໍ່ຖະໜັດເລີຍ. ບໍ່ເອົາເລີຍ. ແຕ່ຄ້າຂາຍນີ້ໄດ້. ເຮົາຖະໜັດໃນຮູບແບບນີ້ເນາະ. ແມ່ນ. ໂດຍ ຄືສາວບົວກໍເປັນຄົນໂຕນ້ອຍໆເນາະ ໄປແບກອ້ອຍກໍຊິບໍ່ເນາະ ໄປແບກອ້ອຍບໍ່? ສະແດງວ່າຜູ້ບ່າວເພິ່ນເຮັດທຸລະກິດກ່ຽວກັບປູກອ້ອຍເນາະ. ໂດຍ. ໂດຍ ຄັນວ່າເປັນໄປໄດ້ກໍອາຊີບຄ້າຂາຍຊະເນາະ. ໂດຍ. ມັນກໍໄດ້ເງິນຄືກັນເດ້ ອາຊີບຄ້າຂາຍເນາະ. ໂດຍ ຜູ້ຊາຍກິນເຫຼົ້າກິນເບຍສູບຢາເດ້ສາວບົວ? ແບບນັ້ນບໍ? ໂດຍ. ບໍ່ເອົາເລີຍ. ບໍ່ເອົາສັກຢ່າງເລີຍບໍ? ຄັນກິນເຫຼົ້າ ຖ້າສູບຢາໄດ້ຢູ່. ສູບຢາ. ແຕ່ກິນເຫຼົ້ານີ້ ກິນໄດ້ຢູ່ດົນໆ ແຕ່ວ່າຖ້າກິນຄູ່ມື້ກໍບໍ່ເອົາ. ບໍ່ໄຫວຄືກັນເນາະ. ໂດຍ ເວົ້າງ່າຍໆຄືກິນໄດ້ຢູ່ ແລ້ວກໍ ແມ່ນ ກິນໃຫ້ເປັນເນາະ. ແມ່ນ. ກິນໃຫ້ເບິ່ງຜູ້ທາງຫຼັງນຳເນາະ. ແມ່ນ. ບໍ່ແມ່ນຊິກິນໄປໜ້ານັກໜ້າໄປເລື້ອຍໆ. ໂດຍ. ເອົາ ເພິ່ນກໍບໍ່ໄດ້ຫ້າມເພິ່ນເນາະ ກິນໄດ້ຢູ່ ທຸກຢ່າງນີ້ກໍໄດ້ຢູ່ເນາະ. ໂດຍ. ອາຍຸ 60 ລົງມາເນາະ. ໂດຍ. ຄືທາງສາວບົວນີ້ໝັ້ນໃຈບໍ່ວ່າຊິເອົາເພິ່ນໄດ້ 60 ລົງມານີ້? ເອົາໄດ້. ເອົາໄດ້ບໍ່? ຖ້າເພິ່ນແບບຍັງແຂງແຮງ ແບບວ່າຍັງເຮັດວຽກເຮັດງານໄດ້ຫັ້ນນະ. ໂດຍ. ກໍຖືວ່າບໍ່ມີບັນຫາຫຍັງເນາະ. ໂດຍ. ໂອ້ ໂດຍ ຄືວ່າແຫຼະ ອາຍຸເປັນແຄ່ພຽງຕົວເລກເນາະ. ໂດຍ. ບາງຄົນ 60 ເພິ່ນກໍຍັງໜຸ່ມເດ້ເນາະ. ບໍ່ຂັດອີ່ຫຍັງ ຂໍແຄ່ແບບເພິ່ນຮັບໃນຄອບຄົວເຮົາ ແບບວ່າເຮົາມີລູກມີເຕົ້າອີ່ຫຍັງຊີ້ນະ. ໂດຍ ເຮົາມີພາລະເບິ່ງແມ່ກັບລູກແຄ່ນັ້ນ. ໂອ້ ໂດຍ ເຮົາ ພໍຮັບໃນສ່ວນນີ້ໄດ້ເນາະ. ແມ່ນ. ໂດຍ ຄືລູກກໍໃຫຍ່ເປັນສາວແລ້ວເນາະ ສາວບົວເນາະ. ໂດຍ. ຖ້າວ່າເພິ່ນເຂົ້າມາກໍຄືແບບມີແຕ່ວ່າດູແລຈຸນເຈືອອັນຄອບຄົວ ໄດ້ຢູ່ແນວກິນເນາະ. ໂດຍ. ຄືແບບບໍ່ຕ້ອງໄດ້ມານັ່ງລ້ຽງຫັ້ນນະເນາະ. ແມ່ນ. ເພາະວ່າເພິ່ນໃຫຍ່ເບິດແລ້ວ ໄປໂຮງຮຽນ ໃຊ້ວຽກໄດ້ເລີຍເນາະ. ໂດຍ. ເພິ່ນຮຽນຢູ່ບໍ່ປັດຈຸບັນນີ້? ຮຽນ. ໂອ້. ຮຽນທັງສອງບໍ່? ຮຽນທັງສອງ. ເພິ່ນຮຽນຮອດ ມ.ໃດແດ່? ຜູ້ໃຫຍ່ນະ ມ.2 ຜູ້ນ້ອຍນະ ມ.1. ໂອ້ ໃກ້ຄຽງກັນເລີຍເນາະ. ອາຍຸເພິ່ນກໍໄລ່ເລ່ຍກັນເດ້ຊະ ອາຍຸເພິ່ນກໍ. ໂດຍ. ວ່າແຕ່ທາງລູກນີ້ພ້ອມຢູ່ບໍ່ຊະ ຖ້າແມ່ແບບຢາກຫາພໍ່ໃໝ່ໃຫ້ເພິ່ນນີ້ນະ? ລູກຫາບໍ່ຕິຫຍັງ ຂໍໃຫ້ແບບແມ່ມີຄວາມສຸກຫັ້ນນະ. ໂອ້. ແລ້ວແຕ່ແມ່ ຕາມໃຈແມ່. ກະດີເນາະ. ເອີ. ໂດຍ ຢາດົມເຊົາເລີຍ. ລົມແຮງເກີນໄປເນາະ ທຸກຄົນເນາະ. ໂອ້ ຢ້ານວ່າລູກ ໂອ້ຍ ເຮົາບໍ່ພ້ອມ ເຮົາຍັງຄິດຮອດພໍ່ເກົ່າ ເຮົາຈະຈັ່ງຊີ້ບໍ່ເນາະ? ບໍ່. ເພິ່ນບໍ່ໄດ້ຫ້າມເນາະ. ພໍ່ເກົ່າກໍເຄີຍມາປະມານເດືອນທີ່ແລ້ວ ຮອດປົບຊ້ຳ ແບບ ລູກປົບບໍ່? ລູກບໍ່ເຄີຍເຫັນບໍ່? ບໍ່ເຄີຍເຫັນ ຕັ້ງແຕ່ເກີດມາກະແບບເຫັນຕັ້ງແຕ່ຍັງນ້ອຍໆຫັ້ນນະ. ໂອ້. ພໍໃຫຍ່ແລ້ວມາຫາເຂົາແລ້ວແບບຕະກີ້ຫາແບບວ່າເປັນຄົນດີ ຕອນນີ້ເປັນຄົນແບບເສເພຫັ້ນນະ. ເຂົາເລີຍແບບຢ້ານບັດນີ້ຫັ້ນນະ. ເອີ ຕົກໃຈເນາະ. ແມ່ນ. ໂດຍ ໂດຍ. ໂອ້ ເນາະ ສົມພໍເພິ່ນຈັ່ງວ່າຕາມໃຈແມ່ ເພິ່ນຈັ່ງບໍ່ມີຄວາມສຳພັນກັບພໍ່ຄົນນັ້ນເນາະ. ໂດຍ. ໂດຍ ຖືວ່າເລື່ອງລູກນີ້ບໍ່ມີບັນຫາຫຍັງເນາະ. ໂດຍ. ຄືເພິ່ນກໍພ້ອມ ກໍຄືວ່າແຫຼະ ຢາກໃຫ້ແມ່ມີຄົນມາຄຽງຂ້າງເນາະ ພາຫາພາສ້າງ. ແມ່ນ. ມື້ນີ້ມາກໍກິນເຂົ້າເຊົ້າເປັນທີ່ຮຽບຮ້ອຍແລ້ວບໍ່ມື້ນີ້? ຍັງ ຫາກໍວ່າແຕ່ຫາໜໍ່ໄມ້. ໂອ້ ຫາໜໍ່ໄມ້. ເຂົ້າເຊົ້າຍັງບໍ່ທັນກິນຊ້ຳ. ໂດຍ ແຕ່ກະອັນກິນອັນໝາກໄມ້ໝາກຕອກໄປແລ້ວກະອີ່ມຫັ້ນນະ. ຫາໜໍ່ໄມ້ໄດ້ຢູ່ບໍ່? ໄດ້ຫຼາຍເຕີບຢູ່. ໜໍ່ໄມ້ໄລ່ບໍ່? ໂດຍ. ເພາະວ່າທາງເພິ່ນຊິມີດິນຊາຍເນາະ ເປັນດິນດົງ ກໍມີໜໍ່ໄມ້. ວ່າແຕ່ທຸກມື້ນີ້ກໍໄດ້ເຮັດວຽກເຮັດງານທາງໃດບໍ່ຊະ? ຂ້ອຍນະ? ໂດຍ. ບໍ່ ຢູ່ນຳແມ່ກໍມີແຕ່ຂາຍເຄື່ອງຢູ່ນຳແມ່. ເຄື່ອງອັນ ເຂົາເອີ້ນວ່າເຊເວັ່ນນ້ອຍ. ເຊເວັ່ນນ້ອຍ. ໂດຍ ບໍ່ໄດ້ເຮັດວຽກ. ຂາຍຢູ່ເຮືອນນີ້ບໍ່? ໂດຍ ຢູ່ເຮືອນແມ່. ໂອ້. ຖ້າບ້ານອື່ນມານີ້ບໍ່ຮູ້ເລີຍວ່າຂາຍເຄື່ອງເນາະ. ໂດຍ ມີແຕ່ຄົນແຖວບ້ານ. ຄົນແຖວບ້ານ ຄົນຊື້ປະຈຳເນາະ. ແມ່ນ. ອັນແບບ ໂດຍ ມີອັນທຶນຫຼາຍນີ້ ລົງຂອງຫຼາຍກະຊິໄດ້ຂາຍດີຢູ່. ເພາະວ່າເນາະ ແບບເຂົາຄ້ານອອກໄປນອກຫັ້ນນະ. ແມ່ນ. ເຂົາກໍມາຊື້ແຕ່ໃນນີ້. ໄດ້ຂາຍດີ ໂດຍສະເພາະຂະໜົມນີ້ເດັກນ້ອຍຫຼາຍ ກຸ່ມນີ້ນະ. ຄຳວ່າທຶນຫຼາຍ ຫຼາຍປານໃດທຶນນີ້? ກະປະມານ 5-6 ພັນກໍໄດ້ ແຕ່ອັນນີ້ເພິ່ນລົງເທື່ອລະ 1000. ເທື່ອລະພັນແມ່ນບໍ່? ແມ່ນ ເທື່ອ 5-6 ແສນ 4-5 ແສນ. ໂອ້. ຕາມງົບເຮົາເນາະ. ແມ່ນ. ແຕ່ວ່າຖ້າເຮົາມີທຶນ ເຮົາຊື້ມາລົງໝ່ອງດຽວເນາະ. ແມ່ນ. ລູກຄ້າກໍຊິມາໝ່ອງນີ້ກໍຄືຈົບ. ແມ່ນ. ວ່າງ່າຍກັນເນາະ. ແມ່ນ. ອັນນີ້ເບິດ ມີເບິດ ໝາກພິກ ແປ້ງນົວ ອີ່ຫຍັງມີເບິດ. ໂອ້ ເຄື່ອງປຸງແກງຫຍັງກໍມີທຸກຄົນເນາະ. ໂດຍ. ໂອ້ ໂດຍ ໂດຍ. ໂດຍ. ຈັ່ງວ່າສາວບົວຈັ່ງວ່າຖະໜັດລະ ທາງຄ້າຂາຍເນາະ ເພາະວ່າປັດຈຸບັນນີ້ກໍຂາຍຢູ່ເນາະ. ໂດຍ. ແຕ່ວ່າເປັນສ່ວນຂອງແມ່ຈັ່ງຊີ້ບໍ່? ແມ່ນ ສ່ວນຂອງແມ່ ແຕ່ວ່າເຮົາກະກິນນຳເພິ່ນຫັ້ນແຫຼະ ເພາະວ່າເຮືອນດຽວກັນຫັ້ນນະ ແຕ່ຄືເຮົາຢູ່ເຮືອນຫຼັງນີ້ ເພິ່ນກະບໍ່ໄດ້ລົງມາຢູ່ນຳເຮົາຫັ້ນນະ. ເຮົາໄປຢູ່ເຮືອນ ເອົາ ເພິ່ນຢູ່ພຸ້ນບໍ່? ແມ່ນ ໃຫ້ເພິ່ນລົງ ເພິ່ນກະບໍ່ລົງ. ເອີ. ເຖົ້ານະ ເພິ່ນເຄີຍ ຕາມພາສາຜູ້ເຖົ້າເນາະ. ແບບເພິ່ນຕື່ນ ເພິ່ນເຄີຍຕື່ນມາໜຶ້ງເຂົ້າແຕ່ເຊົ້າ ທີ່ໄປກິນໃນຫັ້ນເລີຍ. ແມ່ນ ອັນນີ້ພັດຍັງບໍ່ມີເຮືອນຄົວນະ ເພິ່ນວ່າລົງມາກະຢ້ານລຳບາກ. ກໍເລີຍຊິຂຶ້ນໄປເຮັດກິນອີກ. ທ່ຽວຂຶ້ນທ່ຽວລົງມັນຍາກເນາະ ແມ່ນ ເອົາງ່າຍໆ ກໍເລີຍເຮັດຢູ່ພຸ້ນ ນອນຢູ່ພຸ້ນ ຫຼານກໍຕິດແມ່ເຖົ້າ ນອນນຳແມ່ເຖົ້າບໍ່ສອງ ຂ້ອຍນອນຜູ້ດຽວຢູ່ນີ້ນະ. ກໍດີຄືກັນເນາະ ເພິ່ນເຖົ້າໄປນອນເພິ່ນຄືກັນເນາະ ບັດນີ້ກໍເພິ່ນຄືນມາ. ໂດຍ ຄືທຳເລການຂາຍເຄື່ອງນີ້ ເຂົາບອກວ່າໜ້າບ້ານຂອງສາວບົວນີ້ກໍໂອເຄຢູ່ເດ້ ແມ່ນ ຖ້າວ່າການຂາຍເຄື່ອງເນາະ ເພາະວ່າທາງໜ້າມັນກໍກວ້າງຢູ່. ແມ່ນໆ ເນາະ ຢູ່ໃນນີ້ ຄິດຊິເຮັດຢູ່ບໍ່ຊັ້ນ? ກໍຄິດຊິເຮັດ ແຕ່ວ່າມັນບໍ່ມີທຶນຫັ້ນນະ ອ້າຍຮັກກໍວ່າຊິເຮັດໃຫ້ຕັ້ງແຕ່ດົນແລ້ວ ແຕ່ວ່າບໍ່ໄດ້ຕິດຕໍ່ເພິ່ນ ຊິຮອດປີແລ້ວ ເພິ່ນວ່າຊິເຮັດໃຫ້ຕັ້ງແຕ່ເຫິງແລ້ວ ຕັ້ງແຕ່ເຮືອນແລ້ວ ແຕ່ກໍບໍ່ໄດ້ຄຸຍກັນແລ້ວ ກໍເລີຍຢູ່ໄປ ມື້ໃດມີ ຄິດວ່າພຸ້ນແຫຼະ ລູກໃຫຍ່ ສົ່ງລູກໄປເຮັດວຽກກະຈັ່ງຊິເອົາທຶນ ໂດຍ ເພາະວ່າແມ່ໄປບໍ່ໄດ້ແລ້ວນະ ຢູ່ນຳແມ່ ແມ່ເພິ່ນກໍເຖົ້າ ແມ່ເຖົ້າກໍເຈັບບໍ່ນອນແອດໆຢູ່ ເພິ່ນບໍ່ຄ່ອຍຢູ່ດີ. ເຈັບຫຍັງ ຍາມໜາວນີ້ເນາະ ເພິ່ນມີພະຍາດບໍ່? ເຖົ້າຫັ້ນແມ່ ມີພະຍາດ ໂລກເຖົ້າຫັ້ນ. ໂດຍ ເພິ່ນກໍອາຍຸຫຼາຍແລ້ວເນາະ ໂດຍ 10 ກວ່າແລ້ວ ກໍຖືວ່າມື້ນີ້ມາກະຄົບຮອບ 2 ປີແລ້ວຈັກເນາະ ເອົາມາຫານີ້ເນາະ ດົນເຕີບແລ້ວ 2 ປີ ເນາະ. ໂດຍ ຫວັງວ່າມາຮອບໜ້ານີ້ຊິມີຜູ້ນັ່ງຂ້າງໆເນາະ ມາບໍ່ໄດ້ນັ່ງແຕ່ຄົນດຽວ ຄົນດຽວ. ໂດຍ ເອົາເນາະ ສຳລັບ FC ຜູ້ໃດທີ່ວ່າຂ້ອງໃຈຢາກຮູ້ວ່າສາວບົວເພິ່ນມີຜົວຫຼືຍັງ ກະຄືຄລິບນີ້ກະເປັນຄຳຕອບໃຫ້ແລ້ວເນາະ ໂດຍ ກໍຄືຍັງບໍ່ທັນມີ ຍັງໂສດ ຍັງບໍ່ທັນມີໃຜ ບໍ່ໄດ້ລົມໃຜເນາະ ປັດຈຸບັນນີ້ກໍໄດ້ ຖ້າຫາກວ່າຜູ້ໃດສົນອົກສົນໃຈຢາກທຳຄວາມຮູ້ຈັກ ກໍໂອ້ລົມ ກໍທັກທາຍເຂົ້າມາໄດ້ເນາະ ມີຫຍັງແດ່ທາງຕິດຕໍ່ໃຫ້ໜຸ່ມໆເພິ່ນແດ່? ກໍມີລາຍກັບເຟສ. ໂອ້ ສອງຢ່າງເນາະ ທຸກຄົນເນາະ ທັກທາຍມາໄດ້ ບໍ່ວ່າຈະເປັນທາງເຟສ ຫຼືວ່າທາງລາຍເນາະ ໂອ້ລົມກັນກ່ອນ ຊິໄດ້ຮູ້ວ່າຕ່າງຄົນຕ່າງເປັນແນວໃດເນາະ ໂດຍ ຄືສາວບົວເພິ່ນມີຄວາມພ້ອມ ແຕ່ເພິ່ນກໍຍັງຄາແຕ່ວ່າຄົນທີ່ຮັບເພິ່ນໄດ້ ແລ້ວກໍເຂົ້າໃຈໃນຕົວເພິ່ນເນາະ ຈັ່ງໃດກໍຂໍໃຫ້ສົມໝັກສົມຫວັງ ໃຫ້ພົບເນື້ອຄູ່ຊະປີນີ້ເນາະ ໂດຍ ເຮົາກໍເປັນກຳລັງໃຈໃຫ້ເນາະ ໂດຍ ກໍຄືຊິບໍ່ມີຫຍັງຫຼາຍເນາະ ທາງເຮົາກໍຊິໄດ້ຂໍຈົບຄລິບແລ້ວກັບກ່ອນໃນມື້ນີ້ເນາະ ໂດຍ ສະບາຍດີ. ໂດຍ ສະບາຍດີ.